ອາຈານເນາະ ຈະມີຄີເວີດສຳຄັນໃຫ້ໄດ້ຮັບສິນຄ້າແລ້ວ ເພາະຫຼັກການເງິນຄ້າງຮັບຄ້າງຈ່າຍຂອງເຮົາແມ່ນຫຍັງ? ຮັບຮູ້ເຈົ້າໜີ້ລູກໜີ້ເນາະ ເມື່ອມີການສົ່ງມອບສິນຄ້າ ແລະ ບໍລິການ ຫຼື ລາຍຮັບ ແລະ ລາຍຈ່າຍຕອນສົ່ງມອບສິນຄ້າບໍລິການ ເຫັນບໍ່? ອາຈານຈຶ່ງວ່າ ສັ່ງຊື້ນີ້ບໍ່ລົງບັນຊີ ແຕ່ຊື້ສິນຄ້ານີ້ເນາະ ໄດ້ຮັບສິນຄ້າແລ້ວຈຶ່ງລົງ ເນຍ ຕອນສອດຄ່ອງກັບຫຼັກການເບື້ອງຕົ້ນທີ່ເຮົາລົມກັນເນາະ. ຊື້ສິນຄ້ານີ້ 100 ລ້ານກີບ ໄດ້ຮັບໄປເດີ 100 ລ້ານກີບ ກຳນົດຊຳລະພາຍໃນ 3 ມື້ ສະແດງວ່າຍັງບໍ່ທັນໄດ້ຈ່າຍເງິນເນາະ ສະແດງວ່າໄດ້ເຄື່ອງແລ້ວ ແຕ່ຍັງບໍ່ຈ່າຍ ສະແດງວ່າເຮົາເປັນໜີ້ເນາະ ເຮົາຕິດໜີ້ເຂົາໄວ້. ສະນັ້ນເປັນຫຍັງຕິດພັນກັບບັນຊີຫຍັງນີ້? ສິນຄ້າເນາະ ສິນຄ້ານີ້ຖືວ່າເປັນຊັບສິນເນາະ ເປັນຊັບສິນ ຊື້ສິນຄ້າແລ້ວໄດ້ຮັບແລ້ວ ສະແດງວ່າສິນຄ້າຂອງເຮົາເພີ່ມຂຶ້ນ. ໃນຂະນະດຽວກັນ ເຮົາກໍຍັງບໍ່ໄດ້ຈ່າຍເງິນເຂົາ ສະແດງວ່າເຮົານີ້ເປັນໜີ້ເນາະ ເປັນໜີ້ ຊື້ແລ້ວເປັນໜີ້ສິນປະໄວ້ ສະແດງວ່າໜີ້ສິນກໍເພີ່ມຂຶ້ນ. ສະນັ້ນ ຊັບສິນກໍເພີ່ມ ໜີ້ກໍເພີ່ມ. ສະນັ້ນເຮົາຈົດຕົວໃດ? ຊັບສິນເພີ່ມຢູ່ເບື້ອງໜີ້ເດ້ ສ່ວນໜີ້ສິນເພີ່ມຢູ່ເບື້ອງໜີ້ເນາະ ເດ້ ໜີ້ຕ້ອງສົ່ງຜູ້ສະໜອງສິນຄ້າຢູ່ເບື້ອງໜີ້ເດ້ ສອງເບື້ອງເນາະ ເທົ່າກັນ. ໂອເຄເນາະ ອັນນີ້ແມ່ນຊື້ສິນຄ້າຕິດໜີ້ເນາະ ຊື້ສິນຄ້າຕິດໜີ້ ກໍຈົດໜີ້ບັນຊີສິນຄ້າ ຈົດໜີ້ບັນຊີຜູ້ສະໜອງທີ່ເຮົາຍັງຄ້າງຈ່າຍເພິ່ນ. ເຄລຍບໍ່ເນາະ? ເຮົາຈະໄດ້ສອງໝວດເດີ ຊັບສິນກັບໜີ້ສິນ. ຕໍ່ມາບັດນີ້ ຊຳລະໜີ້ເດ້ ບັດນີ້ຊຳລະໜີ້ ມັນກໍບອກຊັດເຈນເນາະ ຊຳລະໜີ້ ຫຼືວ່າຈ່າຍໜີ້ ຈ່າຍເງິນຊຳລະໜີ້ນະ ຊື້ສິນຄ້າມາໄວ້ຂາຍຢູ່ທີ່ເຮົາຊື້ມາ 100 ລ້ານກີບນະ ຕາມກຳນົດ ໂດຍການໂອນຈ່າຍຈາກບັນຊີເງິນຝາກທະນາຄານ.